ໂອ້ຍເນາະ ສະບາຍດີເດີອ້າຍເດີ ເນາະ ສະບາຍດີ ຕາກ້ອງຢູ່ທາງນັ້ນແຫຼະ ມັນຈັ່ງແຈ້ງແດ່ເນາະ ມັນ ເພາະວ່າຟ້າຝົນຕົກມື້ຄືນນີ້ ມັນບໍ່ປຽກບໍ່ໂທ້ບໍ່ນີ້? ບໍ່ປຽກມາ ຄຸມເອົາ ຄຸມ ຍາມກາງຄືນໄດ້ເຮັດຊີ້ບໍ່? ໄດ້ ປຸບລົງ ເນາະ ພາກັນນອນຢູ່ນີ້ເນາະ ເປັນຈັ່ງໃດ ຄືເວົ້າເມື່ອກີ້ນີ້ ຄືວ່າສ້າງຄອບຄົວໃໝ່? ສ້າງຄອບຄົວໃໝ່ ໃໝ່ ເປັນແມ່ໝ້າຍ ເຮົາໄດ້ແມ່ໝ້າຍ ນີ້ໄດ້ແມ່ໝ້າຍ ເຈົ້ານີ້ພໍ່ໝ້າຍເນາະ ເຮົານີ້ ອັນນີ້ກະແມ່ໝ້າຍ ແມ່ໝ້າຍ ແມ່ໝ້າຍນີ້ ອັນພໍ່ໝ້າຍນີ້ ເມຍເພິ່ນເສຍບໍ່? ແມ່ນແລ້ວ ເສຍ ອໍ ເມຍເກົ່າເສຍ ແລະລູກບໍ່ໄດ້ມີບໍ່ຊັ້ນ ລູກເຕົ້າກັບເມຍເກົ່າ? ນີ້ລູກອັນນັ້ນ ລູກລາວນີ້ໃດ໋? ອໍ ສອງຄົນ ສາມ ສາມ ອໍ ນີ້ກໍສີ່ ປ້າວ່າເຂົ້າກັນເປັນເຈັດບາດນີ້ ເປັນເຈັດ ໂອ້ ກະປູນາກໍບໍ່ປານບາດນີ້ພີ່ນ້ອງເອີຍ ກໍມີຈັກຜືນຢູ່ນີ້ພີ່ນ້ອງເອີຍເນາະ ຜ້າແພ ມຸ້ງບໍ່ໄດ້ມີບໍ່ອ້າຍນີ້? ບໍ່ມີ ໂອ້ຍ ຍຸງມັນກໍຫາມໄປແລ້ວກາງຄືນ ມາໄຂ່ ເນາະ ໝໍ້ແຫກແທກກະໂພລາວກັນ ພີ່ນ້ອງເອີຍເນາະ ວາບວາບຢູ່ບັດນີ້ ບໍ່ເວົ້າແລ້ວອັນນີ້ເນາະ ດຶງໂຕນີ້ລົງເນາະ ກໍຄືເນາະ ລົງໂຕນີ້ແຫຼະ ເອົາລົງສາທິດໃຫ້ເບິ່ງຢູ່ຫັ້ນເນາະ ງັບລົງ ໂອ້ ມັນຂາດໄດ້ຫັ້ນ ດຶງແຮງໄດ້ ໂອ້ຍ ມື້ແລງບໍ່ມີໝ່ອງນອນໄດ້ນີ້ເນາະ ໂອ້ ດຶງປຶບລົງສ່ຳນີ້ ສ່ຳນີ້ແຫຼະ ມານອນນຳກັນນີ້ບາດນີ້ ອາບນ້ຳອາບໃນໄດ້ໄປອາບຢູ່ໃສອ້າຍ? ນີ້ແຫຼະ ອາບນີ້ນີ້ແຫຼະ ໂອ້ ສາຍຫ້ອງນ້ຳຢູ່ນີ້ ເອົາໄປອາບຢູ່ຫັ້ນ ໄດ້ຕົວກໍໄດ້ນ້ຳຫ້ວຍ ນ້ຳກິນນ້ຳຫຍັງເດ້? ກິນນີ້ ກິນນ້ຳນີ້ລະ ເອົ້າ ອາບນ້ຳນີ້ລະ ກິນຢູ່ຫັ້ນ ອາບຢູ່ຫັ້ນ ຕາຍບາດນີ້ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກຳລັງຊິຫວນຄືນຕ່າວອອກຈາກເຂດບໍ່ມີສັນຍານ ພີ່ນ້ອງເອີຍເນາະ ທີນີ້ກໍຜ່ານມາບັດເຫັນກະຕູບ ແລ້ວກໍພາກັນລູກໆກອດລູກ ອັນນອນຫຸ້ມກັບຜ້າຕັງຢູ່ ພີ່ນ້ອງເອີຍເນາະ ມັນແມ່ນໝ່ອງພັກໝ່ອງເຊົາເພິ່ນບໍ່ ຫຼືວ່າຈັ່ງໃດເນາະ ຊິແວະເຂົ້າໄປໃຫ້ກຳລັງໃຈ ຫຼືວ່າສອບຖາມເບື້ອງຕົ້ນເບິ່ງກ່ອນ ພີ່ນ້ອງເອີຍເນາະ ເອົາ ກ່ອນອື່ນເດີເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ ເຈີກັນມື້ນີ້ກະພີ່ແລະພີ່ນ້ອງເອີຍເນາະ ຢູ່ຈຸດຊຸມລະໂກ ພີ່ນ້ອງເອີຍເນາະ ກະຖືວ່າ ປາດໂທ້ ເສັ້ນທາງເນາະ ເຂົ້າຖາມເບິ່ງກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ ຄືວ່າມືດຟ້າມືດຝົນ ມັນຊິຫຼັບຊິນອນໄດ້ຢູ່ບໍ່ ກະຕູບນ້ອຍໆນີ້ພີ່ນ້ອງເອີຍເນາະ ເບິ່ງ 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 ໂອ້ຍ ສະບາຍດີ ສະບາຍດີເນາະ ໂອ້ ບ້ານສວນ ບ້ານສວນ ໂທ້ເນາະ ໂອ້ຍເນາະ ຂໍໂທດເດີ ຂໍຖາມແດ່ ອັນນີ້ເຮືອນເຈົ້າບໍ່? ເຮືອນນະ ເຈົ້າ ສ້າງຄອບຄົວໃໝ່ ສ້າງຄອບຄົວໃໝ່ ເຈົ້າລະເປັນແມ່ໝ້າຍ ເຮົາລະເປັນແມ່ໝ້າຍ ມາຢູ່ກັນບາດນີ້ ອັນນີ້ລູກບໍ່? ລູກ ອັນພຸ້ນເດ້ ຊັ້ນແມ່ນຄືກັນບໍ່? ລູກສາມ ຍັງ ລູກຢູ່ເຮືອນ ຢູ່ໃນບ້ານອີກ ຢູ່ບ້ານ ເບິ່ງ ເບິ່ງ ພາເຮົາໄປເບິ່ງຢູ່ ພາເຮົາເຂົ້າເບິ່ງແດ່ ນ້ອງບັກຫຼ້າ ໄປເຮືອນເຈົ້າພຸ້ນໄປ ມັນຊິເປັນຕານອນໄດ້ຢູ່ບໍ່ ອັນສີ່ຫ້າຄົນຊຸມເຈົ້ານີ້ເນາະ ໂອ້ຍ ພີ່ນ້ອງເອີຍ ເບິ່ງ ເບິ່ງ ເບິ່ງຫັ້ນ ໂທ້ ໂອ້ຍເນາະ ສະບາຍດີເດີອ້າຍເດີ ເນາະ ສະບາຍດີ ຕາກ້ອງຢູ່ທາງນັ້ນແຫຼະ ມັນຈັ່ງແຈ້ງແດ່ເນາະ ມັນກໍ ເພາະວ່າຟ້າຝົນຕົກມື້ຄືນນີ້ ມັນບໍ່ປຽກບໍ່ໂທ້ບໍ່ນີ້? ບໍ່ປຽກມາ ຄຸມເອົາ ຄຸມ ຍາມກາງຄືນໄດ້ເຮັດຊີ້ບໍ່? ໄດ້ ປຸບລົງ ເນາະ ໂອ້ຍ ພີ່ນ້ອງເອີຍ ລູກສາມຄົນ ສີ່ ສີ່ ຢູ່ໃນບ້ານອີກຜູ້ໜຶ່ງ ໄປຫຼິ້ນຢູ່ບ້ານ ຂໍໂທດຂໍອະໄພເດີ ຫັ້ນ ຂໍທຳຄວາມຮູ້ຈັກກັນກ່ອນເນາະ ອັນເຮົາຊື່ບ່າວຈັນເດີ ເຄີຍເຂົ້າມາເລື້ອຍຢູ່ເນາະ ເຄີຍເຫັນຢູ່ບໍ່? ເຄີຍເຫັນແລ້ວ ເຄີຍເຫັນຢູ່ ໂອ້ ພີ່ນ້ອງເອີຍເນາະ ຂໍໂທດ ອັນຜູ້ເປັນຜົວນີ້ອອກມາພີ້ກ່ອນ ມັນມືດແລ້ວອ້າຍເອີຍເນາະ ຢູ່ ບໍ່ເຫັນຕາເລີຍເນາະ ລົງມາພີ້ກ່ອນເນາະ ລົງມາຢືນຢູ່ຂ້າງນອກພີ້ ເນາະ ອັນ ຂໍໂທດ ອ້າຍຊື່ຫຍັງເຈົ້າ? ຊື່ອາມີແຫຼະ. ຊື່ອາມີບໍ່? ອັນຂໍຕິດໝາກລະເບີດໃຫ້ແດ່ໜ້ອຍໜຶ່ງເດີ ຟັງສຽງແດ່ພີ່ນ້ອງ. ຊື່ມີ. ແມ່ນແຫຼະ. ໂອ້ ຈັກປີແລ້ວອ້າຍ? ບໍ່ມີ 40. ປະມານ 40 ເນາະ. ປະມານ. ອໍ ທາງນັ້ນເອື້ອຍ ຂໍໂທດ ຊື່ຫຍັງເຈົ້າ? ບຸດ. ບຸດ. ບຸດສະບາ ຕາຄົມບໍ່? ຊື່ບຸດເນາະ. ຊື່ບຸດແຫຼະ. ອໍ ຊື່ເອື້ອຍບຸດ. ຈັກປີແລ້ວເອື້ອຍ? ໂອ້ຍ ກູຕະດັງໂຕຫຼາຍເອີຍ. ເບິ່ງ 30 40 50. ໂອ້ ບໍ່ຮອດບໍ່? 60. ໂຕຮອດບໍ່ ບໍ່ວ່າ 60. ເນາະ ພາກັນນອນຢູ່ນີ້ເນາະ. ເປັນຈັ່ງໃດ ຄືເວົ້າເມື່ອກີ້ນີ້ ຄືວ່າສ້າງຄອບຄົວໃໝ່? ສ້າງຄົວໃໝ່. ໃໝ່ ເປັນແມ່ໝ້າຍ. ເຮົາໄດ້ແມ່ໝ້າຍ ນີ້ໄດ້ແມ່ໝ້າຍ. ເຈົ້ານີ້ພໍ່ໝ້າຍເນາະ. ອັນນີ້ກະແມ່ໝ້າຍ. ແມ່ໝ້າຍ. ແມ່ໝ້າຍນີ້ ອັນພໍ່ໝ້າຍນີ້ ເມຍເພິ່ນເສຍບໍ່? ແມ່ນແລ້ວ ເສຍ. ອໍ ເມຍເກົ່າເສຍ. ແລະລູກບໍ່ໄດ້ມີບໍ່ຊັ້ນ ລູກເຕົ້າກັບເມຍເກົ່າ? ນີ້ລູກອັນນັ້ນ ລູກລາວນີ້ໃດ໋. ອໍ ສອງຄົນ. ສາມ. ສາມ. ອໍ ນີ້ກໍສີ່. ປ້າວ່າເຂົ້າກັນເປັນເຈັດບາດນີ້. ເປັນເຈັດ. ໂອ້ ກະປູນາກໍບໍ່ປານບາດນີ້ພີ່ນ້ອງເອີຍ. ລູກທັງຜົວນີ້ສາມ. ແມ່ນແຫຼະ. ລູກທັງເມຍນີ້ສີ່. ແມ່ນແຫຼະ. ແລະເພິ່ນຢູ່ໃສເບິດຊະ ອັນຕອນນີ້ເພິ່ນ ຢູ່ບ້ານນີ້ ໄປຫຼິ້ນ ຢູ່ໃນເຮືອນພຸ້ນ. ໄປຫຼິ້ນ ບໍ່ ໄປຫຼິ້ນ ໄປຫຼິ້ນ. ບັດມານອນ ມານອນນຳກັນນີ້ບໍ່? ນອນຢູ່ນີ້. ໂອ້ຍ ເວົ້າໄດ້ກໍໄດ້ ເປັນຊີວິດກັນຢູ່ບໍ່ ເນາະ. ເຈັດ ແປດ ເກົ້າຄົນຊິຢູ່ນີ້. ເອີຍ ເວົ້າໄປລອກ ແມ່ນອີ່ຫຼີບໍ່ອ້າຍ ບໍ່ໄດ້ຕົວະກັນບໍ່? ບໍ່ລະຕົວະລະ. ເດັກນ້ອຍເພິ່ນກໍແລ່ນໄປດິນໄປມາແລ້ວເນາະ. ບາງເທື່ອເພິ່ນກໍຢູ່ພຸ້ນແດ່ ພີ້ແດ່ເນາະ. ພີ່ນ້ອງເອີຍ ລູກເຈັດຄົນເນາະ ສອງຄົນເປັນກະໝ້າຍທັງສອງແຫຼະ ມາເອົາກັນ ຫາກໍເອົາກັນໃໝ່ບໍ່ເອື້ອຍ? ແມ່ນ. ຈັກເດືອນໄດ້ຢູ່ນຳກັນນີ້? ບໍ່ນຳ ສອງ ປະມານ 2 ເດືອນ. 2 ເດືອນ. ແມ່ນ. ເຈົ້ານະຄົນບ້ານນີ້ບໍ່? ຫາບ້ານນີ້ແຫຼະ. ບ້ານນີ້ ອັນດິນດອນຕອນຫຍ້ານີ້ກໍເປັນຂອງໃຜບາດນີ້? ຂອງທາງເມຍບໍ່ ຄືທາງຜົວ? ນັ້ນຄື ຜົວນີ້. ຂອງອັນທາງພີ່ນ້ອງທາງຜົວເນາະ. ດິນຜົວວ່າຊັ້ນຊະ. ທາງເຈົ້າເດ້ຊັ້ນ ຢູ່ບ້ານໃດ? ບ້ານນານຽມ. ບ້ານນານຽມແຫຼະ. ບ້ານນານຽມ. ໄປທາງໃດບ້ານນານຽມ? ໄປແວ່ບ້ານນາເຕີງແຫຼະ. ອໍ ແວ່ເຂົ້າບ້ານນາເຕີງແລ້ວມັນຊິເຂົ້າໄປອີກເນາະ. ແມ່ນແຫຼະ. ບ້ານທີ່ບ່າວຈັນກັບບ່າວຕຽງບຸກບືນຂຶ້ນໄປຕອນນັ້ນນັ້ນແຫຼະນີ້ ພີ່ນ້ອງເອີຍເນາະ. ເລິກໆເຂົ້າໄປພຸ້ນ. ມັນປະມານບໍ່ໄດ້ຫຼາຍແລ້ວຫຼັງຄາເນາະ. ແມ່ນແຫຼະ. ໂອ້ ໄປພົບໄປພໍ້ກັນໄດ້ໃດສະບາດນີ້ ຈັ່ງໄດ້ເອົາກັນນີ້? ໄປຫຼິ້ນ ໄປຫຼິ້ນ. ຈະພົບເລີຍ ພົບເລີຍ. ໂອ້ ໄປພົບກັນເລີຍ ມັກກັນເນາະ. ແມ່ນແຫຼະ. ໂອ້ ບໍ່ໄດ້ຕິບໍ່ວ່າມີລູກມີຜົວ? ບໍ່ໄດ້ຕິເນາະ. ບໍ່ໄດ້ຕິເລີຍ. ຕ່າງຄົນຕ່າງມີເນາະ. ມາສ້າງຄອບຄົວໃໝ່ບາດນີ້ພີ່ນ້ອງເອີຍ. ອັນເຮືອນພໍ່ເຮືອນແມ່ເຈົ້າຢູ່ໃສຊະອ້າຍ? ນີ້ແຫຼະ ໃນບ້ານເພິ່ນບໍ່? ໃນບ້ານນັ້ນແຫຼະ. ມັນຫຼາຍຄົນເດ້ຢູ່ພຸ້ນຄັນເນາະ. ກໍເລີຍມາອອກມາ ມີແຕ່ແມ່. ອອກມາຕັ້ງຢູ່ນີ້. ຕັ້ງຢູ່ນີ້ແຫຼະ. ພີ່ນ້ອງເອີຍ ຜ່ານໄປຜ່ານມາແຕ່ກ່ອນເຮົາບໍ່ເຫັນນະເນາະ. ມາບັດວ່າເຫັນຕັ້ງຢູ່ແລ້ວ ເອົ້າ ວ່າຊັ້ນ ເຫັນນັ່ງ ພາກັນນັ່ງຊະລໍຢູ່. ກໍເລີຍແວະເຂົ້າມາຖາມເບິ່ງມື້ນີ້ພີ່ນ້ອງເອີຍ ດ້ວຍຄວາມສົງໄສເນາະ. ມາແລ້ວກໍກະຈ່າງບາດນີ້ພີ່ນ້ອງເອີຍເນາະ ເປັນຄອບຄົວໃໝ່. ຕ່າງຄົນຕ່າງຝ່າຍເປັນແມ່ຮ້າງພໍ່ໝ້າຍບາດນີ້ເນາະ. ລູກຕິດນຳກັນເບິດເລີຍ. ລູກແຕ່ລະຄົນເດ້ ຊື່ໃດແດ່ ອັນລະ ລູກເຈົ້າຄົນໃດແດ່ ອັນສາມຄົນນີ້ແມ່ນເບິດເລີຍບໍ່? ເຈົ້າເບິ່ງແລ້ວໃຜເປີດ ໝູ່ໃດເປັນຜູ້ອ້າຍ? ເນີ ເນີ. ເນີແຫຼະ. ໝູ່ນີ້ຊື່ເນີ. ນີ້ຄືທ້າວຈິງ. ທ້າວຈິງ. ຄືອາເປິງ. ກະເປິງ. ອາເປິງ. ອາເປິງ ພີ່ນ້ອງເອີຍ ທາງນັ້ນເນາະ. ໂອ້ ເອົາເບິ່ງກ່ອນສະບາດນີ້ພີ່ນ້ອງເອີຍເນາະ ມາສ່ອງເບິ່ງກ່ອນ ເບິ່ງອ້າຍ ຫຍັບໄປພຸ້ນໜ້ອຍໜຶ່ງເນາະ. ສ່ອງເບິ່ງຢູ່ຫັ້ນ. ຜ້າລາວກໍມີຈັກຜືນຢູ່ນີ້ພີ່ນ້ອງເອີຍເນາະ ຜ້າແພ. ມຸ້ງບໍ່ໄດ້ມີບໍ່ອ້າຍນີ້? ບໍ່ມີ. ໂອ້ຍ ຍຸງມັນກໍຫາມໄປແລ້ວກາງຄືນ. ມາໄຂ່ ເນາະ. ໝໍ້ແຫກແທກກະໂປ້ລາວກັນ ພີ່ນ້ອງເອີຍເນາະ ວາບວາບຢູ່ບັດນີ້. ເດີນເຂົ້າອີກ. ເອົ້າ ນີ້ກໍໝໍ້ແກງໝໍ້ຫຍັງລາວກໍມີອີ່ຫຼີເດ້ພີ່ນ້ອງເອີຍເນາະ. ໄປ ພາເຮົາເລາະເບິ່ງຢູ່ ເລາະເບິ່ງຂ້າງໆເຮືອນເຈົ້າເບິ່ງກ່ອນພີ່ນ້ອງເອີຍເນາະ. ເບິ່ງເນາະ. ອັນນີ້ໝ່ອງຈູໄຟເນາະ. ຈູໄຟແລ້ວ. ຟ້າລົມຝົນຕົກມາມັນກໍປຽກເບິດແລ້ວອັນນີ້ພີ່ນ້ອງເອີຍ. ໂທ້ ຮອດໃສດິນເຈົ້າອ້າຍ ຮອດພຸ້ນບໍ່ ຮອດພຸ້ນບໍ່? ຮອດນີ້ແລ້ວ. ອັນດຽວເຫັນນີ້ເນາະ. ດຽວນີ້. ໂອ້ ຕ່າງມາຢູ່ຮົ້ວຢູ່ສວນເລີຍພີ່ນ້ອງເອີຍ ເນາະ. ສ້າງຄອບຄົວໃໝ່ຢູ່ນຳກັນໄດ້ 2 ເດືອນແລ້ວວ່າ ເນາະ. ຈຸ ເອົາຈຸໄຟແດ່ ມັນຄວັນ ໃຫ້ມັນຄວັນ ໃຫ້ມັນໄລ່ຍຸງແດ່. ເບິ່ງພີ່ນ້ອງເອີຍເນາະ ກາງຄືນມາມັນກໍບໍ່ເວົ້າແລ້ວອັນນີ້ເນາະ. ດຶງໂຕນີ້ລົງເນາະ ກາງຄືນເນາະ. ລົງ ລົງໂຕນີ້ແຫຼະ. ເອົາລົງສາທິດໃຫ້ເບິ່ງຢູ່ຫັ້ນເນາະ. ງັບລົງ. ໂອ້ ມັນຂາດໄດ້ຫັ້ນ ດຶງແຮງໄດ້. ໂອ້ຍ ມື້ແລງບໍ່ມີໝ່ອງນອນໄດ້ນີ້ເນາະ. ໂອ້ ດຶງປຶບລົງສ່ຳນີ້. ສ່ຳນີ້ແຫຼະ. ໂອ້ ບໍ່ມີໄມ້ທີ່ເຮັດໃຫ້ມັນໃຫຍ່ກວ່ານີ້ບໍ່ອ້າຍ? ບໍ່ມີບໍ່? ບໍ່ມີ. ເຮັດໃຫ້ມັນໃຫຍ່ມັນຫຍັງກວ່ານີ້ແດ່ ລູກເຕົ້າເມຍມາຢູ່ນຳ. ນະ ມື້ອື່ນນະ ຢາກເຮັດສ່ຳນີ້ແຫຼະ. ຫາໄມ້ຫາຫຍັງເຮັດລູກດີໆແດ່ ພີ່ນ້ອງເອີຍເນາະ. ຟ້າລົມຝົນຕົກມາມັນກໍໄປເບິດແລ້ວນີ້. ຂະມັງ ມັນຂະມັງ. ມາພີ້ກ່ອນ ມາມຸງມັນແຈ້ງພີ້ໄວ້ເນາະ. ມາ ມາຢືນຢູ່ມຸງພີ້ກ່ອນ ໄປ ມາຢູ່ທາງໜ້າບ້ານລາວພີ້. ມາຊິຖາມອີກຈັກໜ້ອຍກ່ອນພີ່ນ້ອງເອີຍເນາະ. ໂອ້ ພາກັນຫຼັບກັນນອນຢູ່ນີ້ອີ່ຫຼີລາວກໍໄດ້ເນາະ. ສາດໝອນ ໝອນມຸ້ງກໍມີລຳອັນນີ້ພີ່ນ້ອງເອີຍເນາະ. ເສື້ອຜ້າໜ້າແພເຕັມຢູ່ທາງໃນພຸ້ນ. ແຈ້ງຢູ່ບໍ່ ບ່າວເຜິ້ງ? ໄດ້ຢູ່ບໍ່? ແຈ້ງແລ້ວ. ມັນຢາກມືດເດ້. ເອື້ອຍ ມາຢືນຮຽງກັນເບິ່ງໂຍ ຊິຖາມອີກນີ້ເນາະ. ແບບເປັນພໍ່ຮ້າງພໍ່ໝ້າຍໄປຊີ້ແຫຼະ ກໍໄປແຕ່ງໄປຫຍັງກັນນີ້ ເພິ່ນຄ່າດອງເທົ່າໃດໄປແຕ່ງກັບລາວ? ຢ່າແຕ່ງເພິ່ນ. ຮະ? ຢ່າແຕ່ງ ບໍ່ມີແຕ່ງ. ບໍ່ໄດ້ແຕ່ງເລີຍ? ມາຢູ່ນຳກັນຊື່ໆ. ບໍ່ມີເງິນແຕ່ງ. ອໍ ແບບມາຢູ່ນຳກັນແບບຄວາມຮັກຄວາມແພງກັນຊື່ໆເນາະ. ຕາຍລະພີ່ນ້ອງເອີຍ. ຕ່າງຫາຊ່ອຍກັນທຳມາຫາກິນເນາະ. ລ້ຽງລູກນຳກັນ. ເຮັດຢູ່ໃດສະບາຍນີ້ພີ່ນ້ອງເອີຍ ມັນຊິແໜ້ນຊິໜາກວ່ານີ້ແດ່ ບາດນີ້ເຮືອນຊານເນາະ. ອ້າຍ ວຽກງານເດ້ອ້າຍ ເຮັດວຽກຫຍັງແຕ່ລະມື້ເຈົ້າ? ເຮັດໃນປູກນີ້ ປູກຕົວຊິໝາກຕົ້ນນະ ຕົ້ນ. ອໍ ປູກມັນຕົ້ນ. ປູກກ້ວຍເນາະ ປູກມັນນີ້ແຫຼະພີ່ນ້ອງເອີຍ. ມັນນະ ມັນນະ ມັນນະ. ມີຈະແຕ່ງນີ້ ແຕ່ງຜົວ ມີເງິນ. ມີເງິນຈັ່ງແຕ່ງກັນ. ອ້າຍ ເຂົາວ່າແຕ່ງກັນຄຸມື້ນີ້ຢູ່ພີ້ ຄ່າດອງເທົ່າໃດທາງບ້ານເຈົ້າ? ເອີຍ ເຖິງ 20 20 ລ້ານພຸ້ນ. ປາດໂທ້ ກາງໄກ່ກາງໝູ 20 ລ້ານ. ອ້າຍ ຄັກບາດນີ້ພີ່ນ້ອງເອີຍເນາະ. ເຮັດຈັ່ງໃດສະບາດນີ້ ຄ່ຳເຂົ້າ ຄ່ຳເຂົ້າ ແຕ່ທາງພວກເຮົາກະເບິດເວລາ ເວລາມືດເຂົ້າ ມືດເຂົ້າ ພີ່ນ້ອງເອີຍ. ດຽວເຮົາມີຢູ່ແກັດໜຶ່ງ ດຽວຊິເອົາມາໃຫ້ແບ່ງໃຫ້ເພິ່ນກິນເຂົ້າແລງມື້ແລງເດີ. ມີຫຍັງກິນສູ່ລູກ? ແມ່ນແຫຼະ. ມີຫຍັງກິນມື້ແລງ? ບໍ່ມີເຂົ້າແລ້ວ ບໍ່ມີ. ເຂົ້າກໍເບິດແລ້ວ. ເອີ ໝົດແລ້ວເຂົ້າ. ໂອ້ຍ ບາດນີ້ ຊ່ອຍ ຊ່ອຍຢູ່ບ້ານ. ເມືອຫາຂໍຢູ່ພຸ້ນ. ເອີ ຂໍ ຕາຍຄັກບາດນີ້ ລູກກໍກຳລັງເປັນຕາຮັກຕາແພງຊ້ຳພີ່ນ້ອງເອີຍເນາະ. ໄປໆເນາະ ດຽວລົງໄປເອົາໝີ່ກ່ອນເດີ ແປັບໜຶ່ງເດີເນາະ. ຖ້າແປັບໜຶ່ງເດີ ຖ້າແປັບໜຶ່ງເດີ. ຂອບໃຈເດີ. ຖ້າແປັບໜຶ່ງ ຢ່າຟ້າວປາກເດີ ອັນໄມ້ນຳເຈົ້າເດີ. ໂອ້ຍ ພີ່ນ້ອງເອີຍເນາະ. ເຈົ້າ ເຈົ້າ ຊ່າງ ເດີ ເອົາໂຄມກ່ອນ ມັນຢາກມືດແລ້ວພີ່ນ້ອງເອີຍ. ກໍບໍ່ກະດ້າງເຈົ້າ. ທາງໃດລະບາດນີ້? ສະບາຍດີ. ບໍ່ຫຼັງບໍ່? ຄົວຄັນຕົວ ຕົວບໍ່ເນື້ອເອົາເລີຍນະ. ເບິ່ງກ່ອນ ເບິ່ງກ່ອນ. ກະຈູ ຈູຍະ ເອີ ນະ ນັ່ງນະ ຣຶບກະຕະ. ກະນາປາບໃຫ້ເຈົ້າເບິ່ງ ເຈົ້າຊ່ວຍ ຊົດພະເຈົ້າລະ ຊ່ວຍນຳເຈົ້າ. ພີ່ນ້ອງເອີຍ ມີແຕ່ໝີ່ນີ້ແຫຼະເນາະ ຂອງທາງພໍ່ໃຈດີກັບແມ່ໃຈດີເພິ່ນຝາກໄວ້ ເຫຼືອຢູ່ແກັດໜຶ່ງພໍດີ ຊິມາແບ່ງໃຫ້ລາວກ່ອນພີ່ນ້ອງເອີຍ. ໂທ້ ໂອ້ຍ ກາງຄ່ຳກາງຄືນມີຟືນມີໄຟໄຕ້ບໍ່ອ້າຍ? ເອີ ແມ່ນແຫຼະ ຕະບອງແຫຼະໄຕ້. ເອົ້າ ກະບອງ. ໃຊ້ເບິ່ງ ມາເບິ່ງຢູ່ກະບອງເຈົ້າ. ບອງໃຕ້ປະຊາກຢູ່. ອໍ ອັນຫົວໂຄມ. ເອີ ໂຄມ. ໂຄມກໍວ່າໂຄມ ກະບອງ ກະບອງວ່າຊັ້ນນະ. ເອີ ເນາະ ເອົາຂຶ້ນໄປສາກຢູ່ພຸ້ນ ຢູ່ໃນບ້ານພຸ້ນ. ຈັ່ງແລ່ນອອກມາ. ພີ່ນ້ອງ ກໍບໍ່ໄດ້ໄກດອກ ບ້ານເພິ່ນຢູ່ໃກ້ໆນີ້ແຫຼະພີ່ນ້ອງເນາະ. ແມ່ນແຫຼະ. ເອົ້າ ມາຢືນຮຽງກັນເບິ່ງຢູ່ລະ ອັນລູກແຕ່ລະຄົນຫັ້ນ ເບິ່ງຢູ່ ມາຢືນຮຽງກັນໄວ້ ຖ່າຍຮູບໄວ້. ເອີ ຢືນຮຽງກັບພໍ່ຢູ່ຫັ້ນພີ່ນ້ອງ. ຍັງມາບໍ່ເບິດ ຍັງອີກສີ່ໄດ໋ນີ້ເນາະ. ເອີ ໂອ້ຍ ໄປເລ່ນ ພີ່ນ້ອງເອີຍ ອ້າຍ ເນາະ ແມ່ນບໍ່ ມາແລ້ວພຸ້ນ ແມ່ນບໍ່ ລູກເຈົ້າບໍ່? ແມ່ນແລ້ວນີ້ ມາ ມາ ບັກຫຼ້າ ເປີດ ແມ່ນບໍ່? ເປີດຢູ່ໃນ ເອີ ຢູ່ໃນເອີຍ ຢູ່ໃນ ຢູ່ໃນ ເທິງ ເທິງ ມາອີກແລ້ວ ມີ ແມ່ນຈັກຄົນ ຜູ້ດຽວບໍ່? ເອີ ນັ້ນໝູ່ເພິ່ນບໍ່? ແມ່ນແລ້ວນີ້ ລຸງເຮົາເດ້ນີ້. ໂອ້ ແມ່ນເບິດສອງບໍ່? ບໍ່ແມ່ນເດ້ ໝໍນັ້ນ ໝໍນັ້ນບໍ່ແມ່ນ ນີ້ ໝໍນີ້ ໝໍນີ້ແມ່ນ ເອີ ແມ່ນ ຄືຢູ່ໝໍນີ້ພີ່ນ້ອງເອີຍ ມາພີ້ບັກຫຼ້າ ມາພີ້ ເອີຍເນາະ ເອີ ຄືພໍ່ຢູ່ຜູ້ນີ້ເນາະ ແມ່ນແຫຼະ ເອີ ໂທ້ ເອີ ມານອນນຳກັນນີ້ບາດນີ້ ເອີ ອາບນ້ຳອາບໃນໄດ້ໄປອາບຢູ່ໃສອ້າຍ? ນີ້ແຫຼະ ອາບຢູ່ນີ້ແຫຼະ. ໂອ້ ສາຍຫ້ອງນ້ຳຢູ່ນີ້ ເອີ ເອົາໄປອາບຢູ່ຫັ້ນ ໄດ້ຕົວກະດອນນ້ຳຫ້ວຍ ນ້ຳກິນນ້ຳຫຍັງເດ້? ກິນນີ້ ກິນນ້ຳນີ້ລະ ໂອ້ ອາບນ້ຳນີ້ລະ ກິນຢູ່ຫັ້ນ ອາບຢູ່ຫັ້ນ ເອີ ຕາຍບາດນີ້ພີ່ນ້ອງເອີຍ ເອົາ ສະແຄບຮູບໃຫ້ແດ່ເດີບ່າວເພິ່ງ ມັນຢາກມືດໆ ແລ້ວເຮົາກະສຳພາດແບບລວກໆແດ່ເດີມື້ນີ້ ເອີ ມີໂອກາດ ມີເວລາ ມື້ໜ້າມື້ໃນຊິມາຢ້ຽມຢາມໃໝ່ອີກເດີອ້າຍເດີ ແມ່ນແຫຼະ ເນາະ ມື້ນີ້ກະບໍ່ມີຫຍັງມາຝາກມາຕ້ອນເນາະ ຊ່ອຍເຫຼືອເຈົ້າເບື້ອງຕົ້ນ ເປັນໝີ່ເດີ ເນາະ ເອົາ ພີ່ນ້ອງເອີຍ ຂອບໃຈ ເອົາໄວ້ຕົ້ມສູ່ລູກກິນມື້ແລງເດີ ເນາະ ບັນເທົາທຸກໄປເນາະ ເປັນຂອງທາງແມ່ກັບພໍ່ໃຈດີເພິ່ນເດີ ເນາະ ຜູ້ລະເພິ່ນເບິ່ງຢູ່ເນາະ ຂອບມຸກຂອບໃຈ ອວຍພອນໃຫ້ເພິ່ນແດ່ ເອີ ຂອບໃຈເດີ ຂອບໃຈ ໂອ້ຍ ພີ່ນ້ອງເອີຍເນາະ ສ້າງຄອບຄົວໃໝ່ ເອີ ຫາກໍໄດ້ 2 ເດືອນພີ່ນ້ອງເອີຍ ກໍຊິບໍ່ເອົາລູກອີກຕິເນາະ ມັນຫຼາຍເດ້ອ້າຍ ເອີ ບໍ່ເອົາ ລູກຫຼາຍແລ້ວລ້ຽງເພິ່ນບໍ່ໄຫວເດ້ບາດນີ້ ບໍ່ໄຫວເອີຍ ພໍເດີບາດນີ້ເດີ ພໍ ກິນຫືດກິນຢາແລ້ວບໍ່ ເອົາຢາຄົງຢາຄຸມ ແມ່ນລະ ເນາະ ເອີຍ ສ່ວນຫຼາຍອອກມາອີກຫັ້ນ ໂອ້ຍ ຢາກຈະເອົາລູກໄປຢູ່ໃສແລ້ວ ອັນນີ້ພີ່ນ້ອງເອີຍເນາະ ລ້ຽງຕົວນີ້ເກີດເປັນພຽກເດ້ ພໍກ່ອນລູກເນາະ ໃຫຍ່ເບິດເລີຍ ຜູ້ຍິງຈັກຄົນລູກ? ຜູ້ຍິງ ອັນນີ້ສີ່ຄົນຜູ້ຊາຍເບິດແລ້ວເນາະ ເອີ ຍັງ ເອີ ຍັງອີກຢູ່ພຸ້ນ ຜູ້ຍິງຈັກຄົນ? ມີບໍ່ລູກເຈົ້າຜູ້ຍິງ? ມີ ມາເຍະ ເອົາຜົວແລ້ວ ລູກບາງຄົນເພິ່ນກໍເອົາຄອບຄົວໃໝ່ແລ້ວເນາະ ເອີ ແມ່ນແລ້ວ ຍັງໂຕນີ້ແຫຼະພີ່ນ້ອງເອີຍ ເອີ ຕາຍ ເອົາ ມື້ໜ້າມື້ໃນກ່ອນຊິມາຢ້ຽມໃໝ່ອີກເດີ ມື້ນີ້ພາກັນຫຼັບກັນນອນ ຫາຈູຟືນຈູໄຟ ໄລ່ຍຸງໄລ່ຮີ້ນເດີ ເນາະ ໂອ້ຍ ພີ່ນ້ອງເອີຍ ເອົາ ລາກ່ອນມື້ນີ້ ສະບາຍດີ ຂອບໃຈເດີ ສະບາຍດີເດີ ສະບາຍດີພີ່ນ້ອງເພິ່ນແດ່ພຸ້ນ ເພິ່ນເບິ່ງຢູ່ ສະບາຍດີ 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 ເອີ ສະບາຍດີ ຊັ້ນລະວ່າ ນັກຮຽນຢູ່ບໍ່ ເຂົ້າໂຮງຮຽນຢູ່ບໍ່ແຕ່ລະຄົນ? ນີ້ແຫຼະໂຮງຮຽນ ໂອ້ ເຂົ້າໂຮງຮຽນກໍຜົມຍາວແທ້ ເນາະ ຕັດຜົມດີກວ່າບັກຫຼ້າ ເອີ ຕັດຜົມເລີຍ ເດີ ເນາະ ເອີ ເອົາ ມື້ໜ້າມື້ໃດຊິວ່າ ອັນຖາມໃໝ່ອີກເດີ ມັນຄ່ຳແລ້ວພີ່ນ້ອງເອີຍ ເນາະ ມັນມືດຊ້ຳພີ່ນ້ອງເອີຍ ເຮົາໄປທາງອື່ນຕໍ່ກ່ອນບາດນີ້ ເອົາ ໂຊກດີ ໂຊກດີເນາະ ບັນຊວນ ບັນຊວນ ເອີ ບັນຊວນນາ ເອີຍເນາະ ຢູ່ຄອງມອກຢູ່ນີ້ພີ່ນ້ອງເນາະ ເອີ ກາຍໄປກາຍມາຄິດວ່າຮ້ານນ້ອຍເພິ່ນເຝົ້າສວນຊື່ໆ ພີ່ນ້ອງ ບໍ່ແມ່ນວ່າຊັ້ນເນາະ ເປັນໝ່ອງເຮືອນຫໍລາວ ເອີ ເຮືອນຫໍ ເຮືອນໃໝ່ ເອີ ໂອ້ຍ ກະຕ໊ອບນ້ອຍໆໜຶ່ງພີ່ນ້ອງເອີຍ ເຫັນຢູ່ກັນຫົກເຈັດຄົນແລ້ວວ່າເນາະ ໄປ ຊະເຮົາກໍເດີນທາງງຸມທ້າວອອກກ່ອນບາດທີນີ້ເນາະ ເບິດເວລາ ເບິດທັງຂອງຈົງຂອງແຈກເນາະ ກ້ຽງເອີດເຕີດພີ່ນ້ອງເອີຍ ໄປ ວ່າເບິ່ງຢູ່ພີ້ ອັນນີ້ຂອງຂ້ອຍບໍ່? ຂອງໃຜກໍ ຂອງຂ້ອຍຢູ່ໃສລະມື້ນັ້ນເນາະ ປະໃສ່ກໍມື້ນັ້ນ ເອົາ ດຽວຫາເບິ່ງກ່ອນ ໄປ ເຮົາຂຶ້ນລົດກ່ອນ ພໍ່ເພິ່ງເນາະ ໂອເຄ ພີ່ນ້ອງເອີຍ ໂອ້ຍ ໄປເນາະ ຍຳໃຫຍ່ໃຊ້ສອຍເອົາກ່ອນ ຄ່ຳລະ ມືດຢູ່ພີ້ ພີ່ນ້ອງເອີຍ ຈຸດສຸມລະໂກ ມື້ນີ້ລະຫໍ ບ້ານເອົາຫໍຕານາງເນາະ ມາພົບພໍ້ຄອບຄົວສ້າງໃໝ່ ພໍ່ໝ້າຍ ພໍ່ແມ່ໝ້າຍ ພີ່ນ້ອງເອີຍເນາະ ມານອນຢາຍກັນຢູ່ກະຕູບນ້ອຍ ຄອຍທາງຢູ່ ປາດໂທ້ ເນາະ ເອົາ ພີ່ນ້ອງເອີຍເນາະ ກະພິຈາລະນາເບິ່ງນຳກັນເນາະ ເພິ່ນກະວ່າເຮືອນຊານລາວແລ້ວວ່າຊັ້ນ ພີ່ນ້ອງເອີຍ ສ້າງໃໝ່ ຢູ່ໃນບ້ານເພິ່ນກະມີຢູ່ ແຕ່ວ່າເຮືອນພໍ່ເຮືອນແມ່ ຢູ່ນຳກັນເອົາກັນໃໝ່ນີ້ ຫາກໍໄດ້ 2 ເດືອນແລ້ວພີ່ນ້ອງ ແລ້ວກໍເລີຍອອກມາສ້າງຄອບຄົວ ເນາະ ຄອບຄົວສ້າງໃໝ່ ກະເປັນກຳລັງໃຈໃຫ້ລາວ ພີ່ນ້ອງເອີຍ ທາງພວກເຮົາກະໄດ້ເນາະ ພົບພໍ້ແລ້ວກະໄປສອບຖາມໃຫ້ພີ່ນ້ອງເບິ່ງ ເອົາເນາະ ມີຢິບຍື່ນເບື້ອງຕົ້ນເພິ່ນມີແກັດໜຶ່ງ ກໍຕ້ອງຂໍຂອບອົກຂອບໃຈທາງພໍ່ກັບແມ່ໃຈດີ ພີ່ນ້ອງເອີຍເນາະ. ໂອ້ ຟ້າເຫຼື້ອມ ພີ່ນ້ອງເອີຍ ນັ້ນກໍບ້ານຄົນເດ້ ນັ້ນກໍໄດ້ ພີ່ນ້ອງເອີຍ. ເຫັນແຕ່ຫຼັງຄາເຫຼື້ອມມາບໆຢູ່ເນາະ. ເສົາໄຟນີ້ມາເຖິງຢູ່ ໄຟຟ້ານີ້ມາຮອດຢູ່ ແຕ່ວ່າບໍ່ມີອັນນັ້ນ ບໍ່ມີຄົນເອົາເຂົ້າເດ້. ສ່ວນຫຼາຍນີ້ຈະບໍ່ມີເງິນເຂົ້າໄຟ ເຮັດໃຫ້ອັນບ້ານກໍມືດຄືເກົ່າ. ເຮືອນມີກໍມີ ພີ່ນ້ອງ ເຮືອນບໍ່ມີກໍບໍ່ມີເນາະ. ບ້ານໜຶ່ງ ໝູ່ບ້ານໜຶ່ງນີ້ຊິມີຢູ່ປະມານສອງສາມຫຼັງຄາ ນອກຈາກຫັ້ນກໍຢູ່ຕາມທຳມະຊາດນີ້ແຫຼະເນາະ. ຄ່ຳມາກໍມືດ ກິນເຂົ້າແຕ່ເວັນເອົາ. ໂອ້ ພີ່ນ້ອງເອີຍ ຍັງເປັນທຳມະຊາດ ທຳມະຊາດຢູ່ເນາະ ບ້ານເຮົາ ຍັງຫຼາຍຢູ່ ພີ່ນ້ອງເອີຍ ຄົນທຸກຄົນຍາກ. ໂອ້ຍ ຍິ່ງໄປຍິ່ງພົບຍິ່ງພໍ້ຫຼາຍເນາະ. ເອົາ ເບິ່ງແລ້ວກໍພິຈາລະນາເບິ່ງວ່າຊິຊ່ອຍຄອບຄົວໃດແດ່ເນາະ ຄອບຄົວໃດທີ່ວ່າມອງແລ້ວເຫັນສົມຄວນເນາະ ຈຸນເຈືອຊ່ອຍເຫຼືອກັນໄປ ພີ່ນ້ອງເອີຍເນາະ. ເອົາ ທາງມື້ນີ້ທາງບ່າວຈັນກໍຊິຂໍໂຕຂັບລົດຂັບລາງກ່ອນບາດທີນີ້ເນາະ. ເຈີກັນໃໝ່ແລ້ວກັນ ພີ່ນ້ອງເອີຍເນາະ. ກໍຂອບຄຸນຂອບຄຸນທີ່ເຂົ້າຮັບເຂົ້າເບິ່ງເຂົ້າຊົມຕິດຕາມທາງພວກເຮົາເນາະ ເປັນກຳລັງໃຈໃຫ້ຢູ່ອີກມື້ອື່ນ ພີ່ນ້ອງເອີຍ. ມື້ອື່ນເຮົາກໍຊິໄດ້ພາກັນກັບກ່ອນເນາະ ທ່ຽວໄປທ່ຽວມາເອົາ ເພາະວ່າ ແລະ ເມືອຫາລູກຫາເຕົ້າອີກກ່ອນເນາະ. ຂອງແຈກຂອງແຖມເບິດແລ້ວເດ້ ພີ່ນ້ອງເອີຍ. ເບິດເງິນຢູ່ຫຼາຍກະເນາະ ຄ່າຫ້ອງ ໂອ້ຍ ພີ່ນ້ອງເອີຍເນາະ. ສ່ວນຫຼາຍຄ່າຫ້ອງຄ່າກິນນີ້ແຫຼະເນາະ. ກະເຮົາຊິນອນປ່ານອນເຂົາກະຢ້ານ ມັນ ເພາະວ່າທີມງານມັນກະຢູ່ກະແຈກກະຈາຍກັນແດ່ ກະເລີຍບໍ່ກ້າເນາະ. ຖ້າໄປພົບພໍ້ໜ້າຕາກັນຢູ່ຫຼາຍຄົນກະພໍນອນຢູ່ໄດ້ ຢູ່ປ່າກະໄດ້ຍາມເນາະ. ເອົາ ເບິ່ງນຳກັນນຳ ພີ່ນ້ອງເອີຍເນາະ. ບໍ່ຟ້າວໄປທາງອື່ນເດ້ ຢ້ານຄືກັນເດ້ ເຮົາກະໄດ້ເນາະ. ເຂົ້າມາເດິກຊ້ຳມືດ ຈັກຊິມີຫຍັງອອກມາແດ່ນຳໝູ່ນີ້ແຫຼະ. ຝົນຊິຕົກຊ້ຳລົມ ຕົກຢູ່ ຝົນຕົກຢູ່ແຫຼະ ມື້ກີ້ນີ້ກໍຕົກ ຕົກ ຕົກ. ໄປ ເຈີກັນໃໝ່ຊະພີ່ນ້ອງເນາະ. ຄືຊິບໍ່ມີຫຍັງດອກ ຍັງອີກປະມານ 20 ກິໂລ ຮອດທາງຢາງ ໄປເນາະ. ຂອບຄຸນຂອບຄຸນເດີ ຂອບຄຸນຂອບໃຈຫຼາຍໆ ໂຊກໝານລ່ຳລວຍ ສະບາຍດີ.